ລ້ຽງເພິ່ນເນາະ ພີ່ນ້ອງເອີຍ. ມື້ເຊົ້ານີ້ກໍມາບໍ່ທັນເນາະ ພີ່ນ້ອງ. ບໍ່ແມ່ນມາບໍ່ທັນດອກ ມາ 8 ໂມງອະ ມາ 8 ໂມງ. ໂດຍ. ໝູ່ບໍ່ອັນນັ້ນນະ? ໂດຍ. ລຸ້ນດຽວກັນບໍ່? ບໍ່ແມ່ນ ເປັນລຸ້ນນ້ອງ ແຕ່ວ່າ ລຸ້ນນ້ອງເຈົ້າບໍ່ນະ? ລືມກັນແຕ່ດົນແລ້ວເດ້. ເພາະວ່າຢູ່ນຳກັນ ແຕ່ວ່າຊິເອີ້ນກັນນ້ອງນ້ຳ ເພິ່ນກໍຊິເອີ້ນວ່າເອື້ອຍປັອບ. ແລ້ວກໍມີອີກຜູ້ໜຶ່ງ ທາງເຮົາຫັ້ນກໍຊິເອີ້ນວ່າເອື້ອຍຄືກັນ ເອື້ອຍອ້ອຍຫັ້ນເດ້. ອໍ ໂດຍ ຈັກ ຂ້ອຍບໍ່ຮູ້ ເພາະວ່າຢູ່ນຳກັນ. ເນາະ ພີ່ນ້ອງເອີຍ ປ້າ ມາບັດນີ້ເນາະ ເພິ່ນໃສ່ຕົງໃສ່ຫຍັງ ມື້ອື່ນໜ້າຈະໄດ້ປູແປ້ນແຫຼະເນາະ ພີ່ນ້ອງເອີຍ. ທາງເຮືອນນ້ອງປັອບເພິ່ນເນາະ ພີ່ນ້ອງເອີຍ. ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ພົບເຈີກັນຊ່ວງຄ່ອຍຄ່ຳລົງແລງເນາະ ພີ່ນ້ອງເອີຍ ຢູ່ເຮືອນນ້ອງປັອບປີ້ເນາະ ພີ່ນ້ອງເອີຍ. ມາອັບເດດເຮືອນຊານຂອງນ້ອງເພິ່ນຊ່ວງແລງໆເນາະ ພີ່ນ້ອງເອີຍ. ຫຼັງຈາກທີ່ໄປຫາທາງໂຮງງານທີ່ທາງພໍ່ນ້ອງລ້ຽງເພິ່ນເຝົ້າຢູ່ເນາະ ພີ່ນ້ອງເອີຍ ວ່າມີໂຈນມາລັກທອງຫຼອກທອງແຫຼງເຕັມຢູ່ ພີ່ນ້ອງເອີຍ. ຕອນນີ້ລົດກໍຢູ່ໃນໂຮງງານນັ້ນແຫຼະເນາະ ພີ່ນ້ອງເອີຍ ແຕ່ວ່າຢາກໄປເອົາລົດເພິ່ນມາກັກໄວ້ ແຕ່ກໍຢ້ານ ພີ່ນ້ອງ ເພາະວ່າເພິ່ນມີປືນເນາະ ເພິ່ນມີປືນ ພີ່ນ້ອງເອີຍ ກໍເລີຍຢ້ານເນາະ. ມາລັກແບບກາງເວັນເລີຍ ພີ່ນ້ອງເອີຍເນາະ ກໍເລີຍໃຜກໍບໍ່ກ້າເຂົ້າໄປ ພີ່ນ້ອງເອີຍ. ຄັນວ່າບໍ່ມີປືນມີຫຍັງ ເຮົາເຂົ້າໄປເອົາລົດເອົາຫຍັງເພິ່ນມາກັກໄວ້ ກະໜ້າຈະໂອເຄຢູ່ ພີ່ນ້ອງເອີຍ. ເຮົາຊິໄດ້ຮູ້ ເຮົາຊິໄດ້ຖາມເພິ່ນວ່າເພິ່ນມາຫຍັງ ຄືບໍ່ໄດ້ຮັບອະນຸຍາດອີ່ຫຍັງເນາະ ພີ່ນ້ອງເອີຍ. ແຕ່ວ່າອັນນີ້ເພິ່ນເຂົ້າມາໂດຍທີ່ບໍ່ໄດ້ຮັບອະນຸຍາດເນາະ. ບ້ານຢູ່ໄກບໍ່ນີ້? ອໍ ຢູ່ບ້ານດົງເນາະ ນຶກວ່າໄກ. ໂອ້ ໃຫ້ໄອ້ປັອບປີ້ມາສົ່ງເລີຍ. ຫູອື້ ພີ່ນ້ອງເອີຍ ຈັກເປັນຫຍັງ ກັບໄປກັບມາ ກັບໄປກັບມາ ແຈ້ງພໍດີ. ອໍ ທັງພໍ່ນ້ອງລ້ຽງຫຍັງເພິ່ນກໍເຝົ້າຢູ່ຫັ້ນແຫຼະ ພີ່ນ້ອງເອີຍ. ພໍ່ນ້ອງລ້ຽງເພິ່ນຢາກເຂົ້າໄປເອົາລົດ ແຕ່ວ່າທັງອ້າຍນ້ອງລູກເຕົ້າວ່າບໍ່ໃຫ້ເຂົ້າໄປເນາະ ພີ່ນ້ອງ ຢ້ານ ພີ່ນ້ອງເອີຍ ຢ້ານຖືກປືນ ເພາະວ່າຄົນເພິ່ນກິນຢາ ຕິດຢາ ຄັ້ງຢາເນາະ ພີ່ນ້ອງເອີຍ ກໍເລີຍ ເອົ້າ ບໍ່ກ້າເຂົ້າໄປຫາເນາະ ພີ່ນ້ອງເອີຍ. ເຮົາບໍ່ເອົາ ໄດ້ບໍ່ຄຸ້ມສ່ຽງຫັ້ນນະ ພີ່ນ້ອງເອີຍ ມັນໄດ້ ມັນບໍ່ຄຸ້ມສ່ຽງເນາະ ກໍເລີຍ ເອົ້າ ມີແຕ່ວ່າລໍແຈ້ງທາງເຮືອນທາງຊານເພິ່ນວ່າເນາະ ວ່າລົດອັນນີ້ແມ່ນບໍ່ ແນວນັ້ນແນວນີ້ຫັ້ນແຫຼະ ພີ່ນ້ອງເອີຍ. ແຈ້ງທາງພໍ່ແມ່ເພິ່ນເນາະ ພີ່ນ້ອງເອີຍ. ເອົາ ໂອເຄຊະ ພີ່ນ້ອງເອີຍ ດຽວບ່າວໄລຊິພາຍ່າງເບິ່ງຮອບໆເຮືອນກ່ອນຈັກໜ້ອຍໜຶ່ງເນາະ ພີ່ນ້ອງເອີຍ ໄປ. ໂອ້ ອັນນີ້ຊັ້ນນີ້ ນັ້ນເດ້ນີ້ເນາະ ພີ່ນ້ອງເອີຍ ຍັງບ້ຽວແຊ່ງຢູ່ນີ້ເນາະ. ໃຫ້ເພິ່ນເຕະໃຫ້ໃໝ່ ພີ່ນ້ອງເອີຍ ເສົາໜ້າຊາວ. ມື້ອື່ນໜ້າຈະໄດ້ປູເນາະ ພີ່ນ້ອງເອີຍ. ມື້ອື່ນນີ້ ທາງລຸງເຮີມເພິ່ນຍັງຄຸຍກັບນ້ອງປັອບເພິ່ນຢູ່ເນາະ. ນີ້ແຫຼະ ພີ່ນ້ອງ ສູງສ່ຳກັນກັບເຮືອນນ້ອງລ້ຽງເພິ່ນເນາະ ພີ່ນ້ອງເອີຍ. ມື້ເຊົ້ານີ້ກໍມາບໍ່ທັນເນາະ ພີ່ນ້ອງ ບໍ່ແມ່ນມາບໍ່ທັນດອກ ມາ 8 ໂມງອະ ມາ 8 ໂມງ ແຕ່ເພິ່ນຍົກກໍແຕ່ 6 ໂມງ ກໍເລີຍຕື່ນບໍ່ທັນ ພີ່ນ້ອງ. ຕື່ນບໍ່ທັນເພິ່ນ ເພິ່ນຍົກແຕ່ເຊົ້າແຕ່ຊຽວໂພດເນາະ. ກໍມີທັງທີມງານເພິ່ນກໍມາຍົກມາຍໍ ກໍມີທັງລຸງໜວດ ແລ້ວກໍ ບ່າວຈັນ ບ່າວຊຽງ ອັນນີ້ນີ້ ຄົນຄຸມງານນະພີ່ນ້ອງເອີຍ ຊ່າງ ບ່າວບຸນສາລະວັນບໍ? ປະມານນີ້ແຫຼະພີ່ນ້ອງເອີຍ ຊ່າງກົດດັນຍ່ຽວຈົນບໍ່ອອກ ຢ່າໄດ້ຜິດພາດເດ້. ໂອເຄ ໃຊ່ພີ່ນ້ອງເອີຍ ດຽວຈະເຂົ້າໄປຫາທາງນ້ອງເພິ່ນເນາະ ໃຫ້ທາງອັນລຸງເຫີມເພິ່ນພູດຄຸຍກັບນ້ອງເພິ່ນກ່ອນຈັກໜ້ອຍໜຶ່ງເນາະພີ່ນ້ອງເອີຍ. ອີຫຍັງ ເວົ້າຫຍັງ? ບໍ່ມີຫຍັງ. ເວົ້າຫຍັງກິນນີ້? ສະບາຍດີເດີ. ສະບາຍດີ ສະບາຍດີ ແລ້ວກໍທາງອ້າຍນຳເດີ. ໂດຍ ເປີດແພັດກັນ ມືດຕື້ໆຢູ່ພີ່ນ້ອງເອີຍ ບາດນີ້ ໂອ້ຍ ບໍ່ມີໂຄມ ແປັບໜຶ່ງ ນີ້ໄມ້ນີ້ ມື້ນີ້ມາຄ່ຳແດ່ ມື້ນີ້ພີ່ນ້ອງເອີຍ. ໂດຍ ພໍດີວ່າໄປໄລ່ຈັບໂຈນ. ໄດ້ບໍ່? ບໍ່ໄດ້ເດ້ ຢ້ານຖືກປືນເຂົາ. ເອົ້າ ເຂົາເຈົ້າມີປືນ? ແມ່ນ ເຂົາມີປືນ. ອໍ ເປັນຕາຢ້ານແຮງເນາະ. ເປັນຕາຢ້ານແຮງ. ແມ່ນ ເຂົາມີປືນນຳ. ເຂົາເຈົ້າແລ່ນໄປ ແລ່ນໄປນຳເຂົາບໍ່ ຫຼືວ່າບໍ່ໄດ້ນຳເຂົາເລີຍ? ເຫັນຮອດລົດເພິ່ນຈອດໄວ້ ແຕ່ວ່າບໍ່ກ້າເຂົ້າໄປ. ລົດໃຫຍ່ບໍ່? ລົດຈັກ ເພິ່ນຍິງປືນຕ່ຳໆຢູ່. ອໍ ເພິ່ນຍິງປືນໃສ່ເລີຍ? ແມ່ນ ເພິ່ນຍິງປືນສາມບາດນະ ເປັນສຽງປືນແກັບ. ອໍ ເນາະ ກໍເລີຍບໍ່ມີໃຜກ້າເຂົ້າໄປ. ເຮົາກໍເອົາໄປຊະ ຊີວິດເຮົາກ່ອນ ເນາະ ມັນໄດ້ບໍ່ຄຸ້ມເສຍ ມັນໄດ້ບໍ່ຄຸ້ມເສຍເນາະ. ແມ່ນ. ຢູ່ໂຮງງານຂອງພໍ່ນ້ອງລ້ຽງເພິ່ນຫັ້ນແຫຼະພີ່ນ້ອງເອີຍ. ອໍ ໂດຍ. ເພິ່ນມາລັກເອົາທອງແດງໃນສາຍໄຟຫັ້ນເດ້. ອໍ ໂດຍ ເຂົາເຈົ້າທຸບບໍ່? ແມ່ນ ເພິ່ນມາເປີດມານັ້ນເອົາ. ໂດຍ. ສີກເອົາ. ເອົາ ແລ້ວເຂົາເຈົ້າຈື່ຕິວ່າຄົນຫັ້ນຢູ່ໃສ? ໄດ້ຍິນເພິ່ນເວົ້າວ່າຄົນ ແຖວນີ້ບໍ່? ແຖວນີ້ແຫຼະ ບ້ານກະລັບ. ອໍ ໂດຍ ກະບໍ່ເປັນຫຍັງ ເຮົາບໍ່ຫຍຸ້ງຊະເນາະ. ໂດຍ ກະຕາມທີ່ເພິ່ນວ່າມາຫັ້ນນະ. ໂດຍ. ແຕ່ຊິແມ່ນຫຼືບໍ່ແມ່ນກໍບໍ່ຮູ້. ອໍ ແຕ່ຊິແມ່ນຄົນຄົນນັ້ນບໍ່ຫັ້ນນະ. ໂດຍ ແບບ ເຮົາກໍບໍ່ຮູ້ ເຮົາກໍອ່ານຊື່ໆ ຍັງບໍ່ຮູ້ຄົນເນາະ. ໂດຍ ແຕ່ວ່າເພິ່ນເຂົ້າມາໂດຍທີ່ບໍ່ໄດ້ຮັບອະນຸຍາດເດ້ ແລະ ອີກສາຍຟືນສາຍໄຟນະຖືກຕັດໝຸ່ນເບິດ ເຄື່ອງຂອງກໍເສຍຫັ້ນນະ. ໂດຍ ກໍແນວທອງ ແຕ່ວ່າຕອນນີ້ເພິ່ນເຝົ້າກັນຢູ່ຕອນນີ້. ອໍ ໂດຍ ຕອນເຂົາເຈົ້າລັກຫັ້ນບໍ່ມີຄົນມາເບິ່ງບໍ່? ບໍ່ເຫັນ. ໂດຍ ເປັນຕາຢ້ານເນາະ. ແມ່ນ ເປັນຕາຢ້ານ ເພິ່ນມີປືນນຳເດ້. ຄົນກິນຢາບໍ່ຈັກ. ແມ່ນ ຕິດຢາຫັ້ນແຫຼະ ຫຼັກໆກໍຢາແຫຼະ. ໂດຍ. ຄັນບໍ່ຕິດຢາກໍຂອງຊ່ຳນັ້ນຄືຊິບໍ່ໄປຫາລັກດອກ. ໂດຍ. ສາຍຟືນສາຍໄຟສ່ຽງເປັນສ່ຽງຕາຍອີກ. ໂດຍ. ແລ້ວແຕ່ເຂົາຊະ ເຮົາບໍ່ເວົ້າແລ້ວ ເພາະວ່າດຽວຊິສ່ອງອ້າຍສີແດງເອົາ. ຮະ? ດຽວສ່ອງອ້າຍສີແດງເອົາ. ບໍ່ເປັນຫຍັງ. ແມ່ນບໍ່? ໄດ້ຢູ່. ໂດຍ. ເມື່ອກີ້ເຮົາຂຶ້ນໄປເທິງເຮືອນ ເຮົາລົງບໍ່ໄດ້. ຂຶ້ນໄປເຮັດຫຍັງ? ຂຶ້ນໄປເບິ່ງຫ້ອງ. ຂຶ້ນໄປເບິ່ງຫ້ອງ. ໂດຍ. ໃຊ່ ເຈົ້າຊິກັ້ນຫ້ອງທາງໃດ? ຊິກັ້ນເບື້ອງນີ້ ກັ້ນເບິດສອງຫ້ອງ. ກັ້ນເບື້ອງນີ້. ໂດຍ ລະອີກສອງຫ້ອງຫັ້ນກະຊິແອ້ມເບິດເລີຍ ເຮັດເປັນຫ້ອງໃຫຍ່ເລີຍ. ໂດຍ. ຮຽບຮ້ອຍແລ້ວບໍ່ເຮີ້ຍ? ຮະ? ໂດຍ ສະບາຍດີເດີ. ໂອ້ ສະບາຍດີ ສະບາຍດີເດີ. ໂດຍ ທາງບໍ່ຕູນເນາະ. ວາງແປຮຽບຮ້ອຍແລ້ວບໍ່? ຍັງ. ຮະ? ຍັງ. ວາງໃຫ້ເດ້. ວາງ ມື້ອື່ນ ມື້ອື່ນກໍປູແຫຼະ. ບໍ່ ໂຕນີ້ເປັນຕົງ ຕົງອັນນີ້ນະ. ຍັງບໍ່ໄດ້ວາງແປນຕິ. ຮະ? ຍັງບໍ່ໄດ້ວາງແປນ. ໂອ້ ລາວຈັກເດ້ເນາະ. ເພິ່ນເອີ້ນຕົງບໍ່? ເອົາ ກະທາງພໍ່ຊ່າງເພິ່ນບອກເດ້. ໂອ້ ລາວຕິດຕາມຍ່າງນຳກົ້ນຕະຫຼອດເດ້ນີ້ນະ. ແມ່ນບໍ່? ໂອ້ຍ ທຳມະດາເດ້ນີ້ນະ. ປັບເລີຍເນາະ 60 ເລີຍ. ວາງຕົງນີ້ແຫຼະ ກໍຖືວ່າແລ້ວຮຽບຮ້ອຍເນາະ. ໂດຍ. ມື້ອື່ນນີ້ແມ່ນເຂົ້າສູ່ຂັ້ນຕອນເອົາແປ້ນຂຶ້ນໄປວາງເນາະ. ໂດຍ ເອົາແປ້ນຂຶ້ນໄປວາງ ແລ້ວກະຊິເຮັດທາງເທິງພ້ອມ ເພາະວ່າພໍ່ຊ່າງເພິ່ນບອກໄປເມືອກ່ອນເດີ ປັບ ມື້ອື່ນອີກ. ມື້ອື່ນເຈີກັນ. ໂດຍ. ໂອ້ ເມື່ອກີ້ຄືຈັ່ງວ່າຂຶ້ນ ຕົກຂຶ້ນໄດ້ຈັ່ງໃດນະ ຄືສູງບໍ່ສູງ? ຂຶ້ນເບື້ອງ ບັນໄດກໍຄືບໍ່ມີເນາະ ບໍ່ໄດ້ເນາະ. ໂດຍ. ຂຶ້ນໄດ້ຢູ່ ແຕ່ວ່າເຮົາລົງນີ້ຍາກ. ຂຶ້ນໄດ້ ລົງບໍ່ໄດ້. ໂອ້ຍເນາະ ພີ່ນ້ອງເອີຍ. ໂດຍ. ເຖິງແມ່ນ ໃຫ້ເພິ່ນ ມື້ອື່ນໃຫ້ເພິ່ນເຮັດບັນດົງບັນໄດຂຶ້ນໃຫ້. ຕອກບັນໄດຂຶ້ນ ເນາະ. ໂດຍ. ບໍ່ລະກໍອ້ອມແລ້ວບໍ່? ບໍ່ໄດ້ຍ່າງອ້ອມເບິ່ງແລ້ວບໍ່? ຈະມືດແດ່ໜ້ອຍໜຶ່ງ. ໂດຍ. ເນາະ. ຍ່າງຢູ່ຜູ້ດຽວຂ້ອຍ. ເບິ່ງຈັກໜ້ອຍກ່ອນ. ບັນໄດທາງຂຶ້ນແມ່ນທາງນີ້ເນາະ ນ້ອງປອມເນາະ. ໂດຍ. ເຮົາກໍຂຶ້ນໄປທາງນີ້ແດ່ ຊິເຈາະໄປແບບນີ້. ຊ່າງເພິ່ນວ່າຄັນເຮັດທາງນີ້ນີ້ງາມ ເພິ່ນວ່າ. ຮະ? ງາມຢູ່ ຂ້ອຍວ່າ ແຕ່ວ່າມັນຊິ ເຮົາຊິໄດ້ມຸງອີກຕ່າງຫາກ. ຄັນເຮົາເຮັດຝັ່ງນີ້ນະ ຖ້າວ່າເຮັດບັນໄດຝັ່ງທາງນີ້ແມ່ນບໍ່? ແມ່ນ ມັນຊິເປັນສະໄຕຄືເຮືອນນ້ອງ ອັນ ໄຊນ້ອງ ແມ່ນ ນ້ຳ ແມ່ນ ແລະ ແລະເຮົາຊິໄດ້ມຸງ ຟ້າລົງຝົນຕົກຫັ້ນແຫຼະ ຢ້ານມັນປຽກ. ອັນນີ້ຄືເຮົາບໍ່ໄດ້ມຸງເລີຍໝ່ອງນີ້ນະ ອາໄສຕົວຫຼັງຄາ ແມ່ນ ຕົວນີ້ເດ້ ແມ່ນ ລົງມາ ມັນຢ່ອນຄວບຄຸມເລີຍ ບິດເລີຍນະ. ແມ່ນ ເຮົາກໍບໍ່ໄດ້ເສຍເງິນຫຼາຍຕໍ່. ແມ່ນ ແບບຊີ້ກໍຄັກ. ໂດຍ ກໍຄືແຕ່ລະຫຼັງໃນເຮືອນ ບໍ່ເຮືອນນ້ອງລ້ຽງ ເຮືອນນ້ອງເຈດີເນາະ. ແມ່ນ ສະໄຕດຽວກັນ ສະໄຕດຽວກັນເບິດ. ໂດຍ ແຕ່ວ່າຊິຜິດກັນຢູ່ໜ້ອຍໜຶ່ງ ເຮືອນນ້ອງປັອບນີ້ ຄື ເພາະວ່າເພິ່ນຊິອ້ອມເບິດ. ອ້ອມເບິດເລີຍ ເທົ່ານັ້ນ. ໂດຍ ໂອ້ ພິເສດເຕີບໜຶ່ງເດ້. ໂດຍ ຊິຈົ່ງແຕ່ບ່ອນບັນໄດຂຶ້ນໜ້ອຍດຽວນີ້. ເພາະວ່າຄົນຫຼາຍເນາະ. ແມ່ນ ຄົນຫຼາຍ. ເຫັນດີນຳຢູ່. ໂດຍ ໂດຍ ແຕ່ວ່າ ໄດ້ກິນເຂົ້າແລງ ກໍບໍ່ຮູ້ຄືກັນ ໄດ້ໄກ່ຫັ້ນແຫຼ້ວ ທາງຕົວອ້າຍຫັ້ນບໍ່ກິນ ແລ້ວກໍເລີຍວ່າປັນໃຫ້ຕຸຍ່າກິນ ແລ້ວກໍທາງນ້ອງ ມີໄກ່ນຳບໍ່ນະ? ມີ ຕອນໃດວະ? ມີບອກຢູ່ເນາະ ທາງທີມງານຟ້າວມາເນາະ. ຕອນໃດເຮີ້ຍ? ຕອນທ່ຽງຫັ້ນເດ້ ວ່າຢູ່ກິນເຂົ້າ ເຮັດໄກ່ໃຫ້ກິນ. ໂອ້ ຊ່ວງນັ້ນບໍ່? ແມ່ນ. ດຽວຖາມວ່າຂ້າໄດ້ຕົວໜຶ່ງ ຕົວໜຶ່ງຍິງບໍ່ທັນ. ແມ່ນ ຍິງທັນແລ້ວ ແຕ່ວ່າເພິ່ນຫຼົບໜີເຂົ້າປ່າ. ອັນນັ້ນແລ້ວ ຫຼົບມັນບໍ່ທັນ. ຊິໄປຂ້າມັນຈ້າ ກະບາບມັນບໍ່ເປັນຫຍັງດອກແທ້. ບໍ່ເປັນຫຍັງດອກ ໄດ້ດອກ. ໂດຍ ແຕ່ວ່າຕັ້ງໃຈວ່າຊິເຮັດໃຫ້ທາງທີມງານກິນ ແຕ່ທີ່ນີ້ຂ້າໄປແລ້ວໂຕໜຶ່ງ ແຕ່ທາງທີມງານຫັ້ນກໍບໍ່ມີໃຜກິນ. ເມື່ອຍນຳເດ້ພີ່ນ້ອງເອີຍ ບໍ່ຢາກເຫັນອັນນັ້ນນະ ບໍ່ຢາກຂ້າມັນນະ. ໂດຍ ຢ້ານເດ້ ເຫັນວ່າກໍໄດ້. ໂດຍ ກຳສິບຊິກິນ ຊາວຊິກິນ ກໍເອົາໂຕເພິ່ນເຮັດສຳເລັດຮູບຊະ. ໂດຍ ເປັນໂຕແລ້ວມາຕົ້ມ ຄັກຢູ່ແນວນັ້ນ. ກະຕົ້ມເບິດແລ້ວ. ບໍ່ ຮຽບຮ້ອຍເດ້ ມັນກໍຕົ້ມແມ່ນຕາຍແລ້ວເນາະ. ຮຽບຮ້ອຍຕິ. ໂດຍ ເອົາ ບໍ່ເປັນຫຍັງດອກເນາະ ບໍ່ເປັນຫຍັງ. ໂດຍ ຂອບໃຈຫຼາຍໆເດີນ້ອງເດີ. ໂດຍ ໂອ້ຍ ໄວ້ຊິໄດ້ກິນເຂົ້າຮ່ວມນຳຢູ່ດອກ. ໂດຍ ກໍແຕ່ ບໍ່ຍາກດອກ ມີເຂົ້າສູ່ກັນກິນ. ໜຶ້ງເຂົ້າໄວ້ຫຼາຍໆໂລດບັດນີ້ນະ. ໂດຍ ຫຼາຍ ມື້ນີ້ກໍເຫຼືອ ແລ້ວກໍປັນທາງລູກນ້າບ່າວ ໃຫ້ນ້າບ່າວ. ຮູ້ສຶກວ່າຫຼາຍຢູ່ເດ້ ເຂົ້າທີ່ມາເນາະ ມາໜຶ່ງ. ໂດຍ ແຕ່ວ່າຂອງກິນຫັ້ນຕິເດ້ ແບບວ່າຍັງເຫຼືອໜ້ອຍດຽວ ແລ້ວກໍທາງຈຸນ້ອງຫັ້ນກິນ. ໂດຍ ບໍ່ເປັນຫຍັງ ໄວ້ສູ່ເນາະ. ບໍ່ຍາກດອກ ໂດຍ ຈຸອ້າຍນະ. ມີແຕ່ວ່າດຽວທາງບໍ່ໄດ້ລົມກັບນ້ອງເພິ່ນຕໍ່ເນາະ. ໂດຍ ໂດຍ ຈະໄດ້ຂໍຈົບຄລິບກ່ອນເນາະ ມັນມືດແລ້ວ. ແລ້ວລະບໍ່? ພໍ້ກັນເດີ. ໂດຍ ແລ້ວໆ ໂອນເງິນໃຫ້ທາງຊາວນາເພິ່ນ. ໂດຍ ໂອ້ ຊາວນາຂີ້ໄຫ້ຫັ້ນບໍ່? ເກີຍ ນັ້ນແຫຼະ ໂອ້ ຄັ້ງແລກໃນຊີວິດເດ້. ໂດຍ ໂທມາມື້ນັ້ນໄຫ້ໃສ່ປະຕູນະ ຈີ້ໃສ່ຫຼັງຄາຫົວອ້າໆຢູ່ພີ່ນ້ອງເອີຍ. ໂອ້ຍເນາະ ນ້ອງເພິ່ນ. ໂດຍ ໂອເຄເດີນ້ອງປັອບເດີ ຢູ່ດີມີແຮງ. ໂດຍ ໂດຍ ຢູ່ດີມີແຮງເດີ. ໂດຍ ກະຂໍຂອບບຸນຂອບຄຸນທາງຜູ້ໃຫຍ່ທີ່ມາຮັບຊົມຄລິບນີ້ເດີ. ເຈົ້າ ແລ້ວ ກະຂໍໃຫ້ອ້າຍເດີນທາງປອດໄພ ຂໍໃຫ້ພະເຈົ້າອວຍພອນເດີ. ໂດຍ ຄືກັນ ຄືກັນເນາະ. ເອົາ ໂອເຄ ສະບາຍດີເດີ ປະຕູນເດີ. ໂດຍ ໂດຍ ດຽວຄຸຍກັບນ້ອງເພິ່ນກ່ອນຈັກໜ້ອຍໜຶ່ງເນາະ. ໂດຍ ໃຊ້ຊ່າງເພິ່ນປັບໄດ້ບໍ່ ຕີນຊອກຕີນເສົານີ້ນະ? ກະປັບໂຕນີ້ກັບໂຕນີ້ ແຕ່ວ່າຍັງດັນຍັງບໍ່ແລ້ວ. ໂຕນີ້ຄືຍັງບ້ຽວຢູ່ໃສໂຕນີ້? ກະເຂົາເຈົ້າຊິດັນອີກເທື່ອ ເພາະວ່າມື້ນີ້ແບບວ່າຢາກໃສ່ຕົງອັນນີ້ກ່ອນ. ອໍ ໃສ່ຕົງກ່ອນເນາະ. ໂດຍ ແລ້ວໂຕນີ້ທາງຊ່າງກໍຍັງບໍ່ໄດ້ດັດ. ອໍ ຍັງ ເພາະວ່າຍັງບ້ຽວຍັງຫຍັງຢູ່ເດ້ພີ່ນ້ອງ. ໂດຍ ເພາະວ່າຂ້ອຍກໍແລ່ນຕາມ. ອໍ ເຈົ້າທ້ວງ ເຈົ້າທ້ວງຢູ່ບໍ່? ກະບໍ່ໄດ້ທ້ວງ ແລ້ວກໍເບິ່ງ ແລ້ວບັດນີ້ເພິ່ນເຮັດແຕ່ສອງອັນແມ່ນບໍ່? ໂດຍ ຂ້ອຍບອກວ່າ ພໍ່ຊ່າງ ໂຕນີ້ໄວ້ເຮັດມື້ອື່ນບໍ່? ເພິ່ນບອກວ່າ ໂດຍ. ກໍຂ້ອຍກໍມັກເວົ້າຫັ້ນແຫຼະ ກໍເວົ້າດຽວຖາມຫັ້ນຖາມນີ້ ແລ້ວບາງເທື່ອລະມີຫຍັງຂາດເຫຼືອຢູ່ເທິງ ຂ້ອຍກໍຍໍຊ່ອຍ ເພາະວ່າພໍ່ຊ່າງຢູ່ຕາລ່າງນີ້ກໍມີແຕ່ຜູ້ດຽວ. ໂດຍ ໂດຍ ເອົາ ແນວໃດເຮົາຊ່ອຍເພິ່ນໄດ້ ເຮົາກໍຊ່ອຍເພິ່ນເນາະ. ໂດຍ ຕົວໃດມັນບໍ່ຈົບບໍ່ງາມໃນຫູໃນຕາກໍຖາມເພິ່ນ ເຮົາກໍ ໂດຍ ບໍ່ເວົ້າຮ້າຍແລ້ວ ຖ້າບອກເພິ່ນ. ບໍ່ໄດ້ຮ້າຍ ເຮົາກໍຖາມ ເພາະວ່າພໍ່ຊ່າງແບບເຮົາບໍ່ຮູ້ເດ້. ໂດຍ ຈັກຕົວໃດເຮັດແນວໃດ ຈັກຕົວໃດ ເຮົາກໍຖາມຊື່ໆເນາະ ພໍ່ຊ່າງ ຕົວນີ້ເຮັດແນວໃດເນາະ? ພໍ່ຊ່າງບອກວ່າ ໂຈະໄວ້ກ່ອນ ເຮັດເບື້ອງນີ້ ເຮົາກໍເຮັດຊ່ອຍ. ເຮົາກໍມີແຕ່ສ່ຳຫັ້ນເນາະ ເພາະວ່າເຂົາເຈົ້າຖາມວ່າງາມບໍ່ ກໍງາມ. ໂດຍ ເພິ່ນບອກວ່າ ຍັງບໍ່ງາມ ປັອບເອີຍ ຍັງບໍ່ໄດ້ດັດ ດັດເບິດ. ໂດຍ ຍັງບໍ່ແລ້ວເດ້ນີ້. ໂດຍ ຕົວນີ້ກໍຍັງບ້ຽວແຊ່ງຢູ່ນີ້ ແລ້ວກໍຕົວນີ້ກໍຍັງບ້ຽວນີ້. ໂດຍ ເຫັນບໍ່? ເພາະວ່າເຂົາເຈົ້າຫຍອກຂ້ອຍເດ້ວ່າ ໂດຍ ປັອບ ໄປເບິ່ງໃຫ້ແດ່ວ່າຕົງແລ້ວບໍ່ອັນນີ້ນະ ງາມແລ້ວບໍ່? ຂ້ອຍກໍໄປເບິ່ງ ຍ່າງໄປເບິ່ງ ເພິ່ນກໍບອກງາມແລ້ວບໍ່? ກໍບອກວ່າ ແມ່ນ ງາມແລ້ວ. ເພິ່ນບອກວ່າ ປອບເອີຍ ເບິ່ງແດ່ດູ ໂຕນີ້ກໍຍັງບໍ່ດັດ ໂຕຫັ້ນກໍຍັງບໍ່ດັດ ມາຈັບຊ່ອຍພໍ່ຊ່າງແດ່. ໂດຍ ກໍແລ່ນໄປຈັບ ແຕ່ວ່າຊ່າງເພິ່ນເຮັດໂຕນີ້ກໍ ອັນນີ້ກໍຖືວ່າລະອຽດດີຢູ່ພີ່ນ້ອງ ແນ່ນເນາະ ເຮົາຂຶ້ນໄປເບິ່ງເມື່ອກີ້ນີ້ນະ ງາມດີເນາະ ແຕ່ເສຍດາຍເຮົາລົງບໍ່ໄດ້ ໂດຍ ລົງບໍ່ໄດ້ ໂດຍ ຂຶ້ນໄດ້ລົງບໍ່ໄດ້ເນາະ ໂດຍ ເພາະວ່າມັນສຽວໂພດເວລາເຮົາລົງ ໂດຍ ໄດ້ຫຼັບໄດ້ນອນຢູ່ບໍ່ເຮີ້ຍ? ເມື່ອຄືນນີ້ກະນອນ ເພາະວ່າຕາບໍ່ຢາກນອນ ແຕ່ກໍຂົ່ມໃຫ້ນອນ. ມັນເປັນແນວໃດຈັ່ງບໍ່ຢາກຫຼັບຢາກນອນ? ກະດີໃຈ ແບບ ດີໃຈ ລໍຖ້າເບິ່ງມື້ຍົກນີ້ບໍ່? ແມ່ນ ມື້ໃດຊິແຈ້ງ ຍາມໃດຊິແຈ້ງບໍ່? ແມ່ນ ມື້ໃດນໍຊິແຈ້ງ ເບິ່ງໂມງຢູ່ແຈ້ງບໍ່? ເພາະວ່າເບິ່ງຕາເພິ່ນນີ້ພຸ້ນ ພີ່ນ້ອງເອີຍ ຕາຈົນໂບກ ຫຼືວ່າເປັນໄຂ້ບໍ່? ບໍ່ໄດ້ເປັນ ບໍ່ໄດ້ເປັນເນາະ ແຕ່ວ່າຕື່ນເຕັ້ນເນາະ. ຕື່ນເຕັ້ນ ແລ້ວກໍດີໃຈ ແບບຢາກຮອດມື້ນີ້ໄວໆເດ້. ຢາກໃຫ້ແບບມືດໄວ ແລ້ວກໍ ໂດຍ ແບບກະແຈ້ງໄວພ້ອມ. ແລ້ວມື້ນີ້ຫັ້ນແບບພໍຊິນອນແມ່ນບໍ່? ໂດຍ ຂ້ອຍຂົ່ມຕາໃຫ້ນອນ ແລ້ວກໍນອນ ແລ້ວບັດນີ້ນອນ ແລ້ວກໍລືມແບບວ່າຟ້າຫັ້ນສະຫວ່າງແລ້ວ. ໂດຍ ຕັ້ງແຕ່ 4 ໂມງກາຍ ເພາະວ່າ ແລ້ວທາງແມ່ຫັ້ນໄປປຸກ ແລ້ວທາງແມ່ເພິ່ນເອີ້ນ ແລ້ວບັດນີ້ຂ້ອຍກໍຍັງຫຼັບຢູ່ ໂດຍ ກໍຍັງນອນຢູ່. ໂດຍ ກໍຍ່າງໄປຕາມແມ່ ທີນີ້ກໍແບບເອົາຕາແບບເຫັນຊີ້ ເອົ້າ ໂດຍ ເຫັນວ່າຟ້າແຈ້ງແລ້ວ ໂອ້ຍ ດີໃຈແລ້ວບັດນີ້ຂ້ອຍ. ແມ່ ໜຶ້ງເຂົ້າບໍ່? ໜຶ້ງ ໜຶ້ງ ໂດຍ ໜຶ້ງເຂົ້າ. ຕຳໝາກເຜັດບໍ່? ຕຳ ໜຶ້ງເລີຍ ຕຳເລີຍ. ເຮົາກໍເບິ່ງ ໂດຍ ເບິ່ງເຂົ້ານຳ ແລ້ວກໍຕຳໝາກເຜັດເລີຍ ເພາະວ່າເຮົາຕຳຄົກໃຫຍ່ເດ້. ໂດຍ ແລ້ວກໍໄປ ແລ້ວກໍບັດນີ້ ມື້ເຊົ້ານີ້ໄດ້ມີຫຍັງແດ່ສູ່ເພິ່ນກິນ? ອໍ ມີລາບງົວ ແລ້ວກໍອົບ ອົບງົວ. ໂດຍ ຄືວ່າມີໝູນຳບໍ່? ແມ່ນ ມີໝູ ນ້ອງນຳມາຫຼິ້ນນຳ. ອໍ ໝູເດ້ ບໍ່ແມ່ນໝູ່. ໝູ ມີບໍ່ໝູນະ? ໝູ ບໍ່ມີໝູເນາະ. ບໍ່ມີ. ອໍ ທາງນ້ອງນ້ຳບໍ່? ໂດຍ ໝູ່ບໍ່ນັ້ນນະ? ໂດຍ ລຸ້ນດຽວກັນບໍ່? ບໍ່ແມ່ນ ເປັນລຸ້ນນ້ອງ ແຕ່ວ່າ ລຸ້ນນ້ອງເຈົ້າບໍ່ນະ? ລຶ້ງກັນແຕ່ດົນແລ້ວເດ້. ເພາະວ່າຢູ່ນຳກັນ ເພາະວ່າ ແຕ່ວ່າຊິເອີ້ນກັນນ້ອງນ້ຳ ເພິ່ນກໍຊິເອີ້ນວ່າເອື້ອຍປອບ. ແລ້ວກໍມີອີກຜູ້ໜຶ່ງ ທາງເຮົາຫັ້ນກໍຊິເອີ້ນວ່າເອື້ອຍຄືກັນ ເອື້ອຍອ້ອຍຫັ້ນເດ້. ອໍ ໂດຍ ຈັກ ຂ້ອຍບໍ່ຮູ້ ເພາະວ່າຢູ່ນຳກັນ ເຮັດວຽກນຳກັນເດ້. ໂດຍ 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 ມີພໍຢູ່ພໍກິນຢູ່ ແຕ່ວ່າເພິ່ນຍໍເຂົ້າຍໍນ້ຳ ກໍຄືຊິພໍຢູ່ພໍກິນຢູ່ ແຕ່ເຮົາບໍ່ຮູ້ຄືກັນເນາະ. ເພາະວ່າເຮົາກໍເຫັນເຫຼືອນຳແດ່. ອໍ ເຫຼືອຢູ່ເນາະ. ແຕ່ກໍເຫຼືອບໍ່ຫຼາຍ ແຕ່ວ່າເຫຼືອ. ໂດຍ ເອົາ ແລ້ວທາງເຮົາອີກກໍໄປກິນກັບແມ່ກັບນ້ອງນຳ. ອໍ ໂດຍ ໂດຍ ຄ່ຳກໍມືດແລ້ວເນາະພີ່ນ້ອງ ມື້ນີ້ກໍເຂົ້າມາມືດມາຄ່ຳແດ່. ອາບນ້ຳແລ້ວບໍ່ນີ້? ຍັງ ຍັງ. ໄປອາບຢູ່ໃສນີ້? ກໍອາບຢູ່ນ້ຳໄດ້ຢູ່ນີ້ແຫຼະ. ລວມບໍ່? ໂດຍ ເປັນຂອງລວມບໍ່? ເປັນຂອງລວມ. ເປັນຂອງລວມເນາະ. ໂດຍ ມືດປືດຕາ. ໃຜຊະນະ? ບໍ່ຮູ້ຄືກັນ. ທັງນ້ອງຂ້ອຍບໍ່ຈັກ. ນ້ອງເຈົ້າບໍ່? ໂດຍ ເພິ່ນຊິໄປໃສນະ? ບໍ່ຮູ້ຄືກັນ. ດຽວມື້ອື່ນກໍໄດ້ປູໄດ້ຫຍັງແຫຼະພີ່ນ້ອງເອີຍ. ແມ່ນ ໃຫ້ເພິ່ນເຮັດບັນໄດຂຶ້ນໃຫ້. ໄດ້ເຫັນຮູບຮ່າງຄູ່ມື້ແລ້ວ. ໂດຍ ນັບມື້ນັບຄວາມເປັນຈິງແຫຼະ. ໂດຍ ເຮົາກໍຖາມຊ່າງແລ້ວ ຕ້ອຍໆ ຕາມ ໂດຍ ຕາມຫຼັງຊ່າງແລ້ວ. ຕາມເພິ່ນເລື້ອຍເດ້ ເພິ່ນຮ້າຍເດ້ ເພິ່ນເຮັດຫຍັງກໍບໍ່ຖືກເດ້. ບໍ່ ເຮົາບອກວ່າພໍ່ຊ່າງຢ່າຟ້າວຮ້າຍເຮົາເດີ ເຮົາເບິ່ງຊື່ໆ. ໂດຍ ເຮົາບໍ່ຮູ້ຫຍັງດອກ ພໍ່ຊ່າງຢາກໃຫ້ເຮົາເຮັດຫຍັງ ພໍ່ຊ່າງກໍບອກວ່າ ຈັບຊອຍແດ່ເດີ ຂ້ອຍກໍຈັບຊອຍ. ໂດຍ ເພາະວ່າຂ້ອຍຫັ້ນບໍ່ຮູ້ ຄັນພໍ່ຊ່າງຖາມວ່າງາມບໍ່ກໍງາມ. ໂດຍ ແຕ່ຖ້າແບບຂ້ອຍເຫັນແບບຄືກັບໂຕນີ້ແມ່ນບໍ່? ໂດຍ ຂ້ອຍຖາມໄດ້ວ່າ ພໍ່ຊ່າງ ໂຕນີ້ຫັ້ນເຮັດແນວນີ້ເລີຍບໍ່ ຫຼືວ່າເຮົາຕ້ອງໃສ່ອີກ? ແລ້ວພໍ່ຊ່າງເພິ່ນບອກວ່າ ບໍ່ຟ້າວ ດຽວພໍ່ຊ່າງຊິເຮັດໃຫ້ໃໝ່ໂຕຫັ້ນ ແລ້ວກໍແລ້ວ. ໂດຍ ບໍ່ຖາມອີກ. ຄົນຄຸມງານເດ້ນີ້ພີ່ນ້ອງເອີຍ ໄວ້ໃຈໄດ້ນ້ອງປັອບນີ້. ເອົາ ກໍບອກເອົາແຫຼະ ໂຕໃດມັນບໍ່ງາມເນາະ. ໂດຍ ເພາະວ່າເຮົາຈ້າງເພິ່ນເດ້ ມັນບໍ່ຈົບບໍ່ງາມກະ ໂຕນີ້ເພິ່ນທັນໄດ້ຄູນຂຶ້ນເນາະ ໂຕນີ້ເນາະ. ຍັງ ທັນໄດ້ເອົາດິນເພີ່ມຂຶ້ນໄປອີກພີ່ນ້ອງເອີຍ. ໂຕນີ້ສັ້ນກວ່າໝູ່. ຊ່າງເພິ່ນບອກນະ ພີ່ນ້ອງເອີຍ. ສັ້ນກວ່າໝູ່. ໂດຍ. ແຕ່ກໍບໍ່ເປັນຫຍັງ ເຂົາເຈົ້າຫັ້ນຖົມໃສ່ແລ້ວກໍແລ້ວ. ໂດຍ ແມ່ນ ບໍ່ຍາກດອກ ເອົາດິນ ໂດຍ ຄູນຂຶ້ນເອົາ ພີ່ນ້ອງເອີຍ. ແມ່ນ. ໄດ້ຍິນຊ່າງເພິ່ນວ່າ ຄັນເທພື້ນນີ້ ໂຕນີ້ຕິດລະລັບພີ້ເດ້. ໂດຍ. ໄປ ສາວ່າມີແຕ່ອ້າຍກັບກ່ອນເດີບັດນີ້ເດີ. ໂດຍ ກະ ໂດຍ ກະຂອບໃຈທາງ FC ທາງຜູ້ໃຫຍ່ໃຈດີທີ່ໄດ້ຮັບຊົມຄລິບນີ້ອີກເທື່ອໜຶ່ງເດີ. ໂດຍ. ແລ້ວກະທາງອ້າຍນຳ ຂໍໃຫ້ອ້າຍເດີນທາງປອດໄພ ຂໍໃຫ້ພະເຈົ້າອວຍພອນເດີ. ໂດຍ ສາທຸເນາະ. ໂດຍ ໄປຊະພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາແລ້ວພີ່ນ້ອງເອີຍ ພົບເຈີກັນມື້ອື່ນເຊົ້າພຸ້ນແຫຼະເນາະ. ມາ ໄມມາ ມື້ອື່ນເຊົ້າເຈີກັນເດີ. ໂດຍ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ທາງບ່າວໄລກະລ່ຳລາແລ້ວພີ່ນ້ອງເອີຍ ເມືອຫາກິນເຂົ້າກິນນ້ຳ ແລ້ວກະນອນພັກຜ່ອນກ່ອນບາດນີ້ພີ່ນ້ອງເອີຍ. ໄປພີ່ນ້ອງເອີຍ.